ະບາຍດີ, ຂ້າພະເຈົ້າຊື່ທ້າວ ໄຊເພົາ ສົງສາສຸລີ. ມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບວິຊາປະສົບການສິດ ຫົວຂໍ້ ຄູຕັກເຕືອນນັກຮຽນຜົມຍາວ ເຊິ່ງວ່າເປັນແນວໃດ ຂໍຮ່ວມກັບຊົມຕໍ່ໄປ. ເປັນຫຍັງນັກຮຽນຮູ້ເຮົາຄືມີນັກຮຽນຈຳນວນຜົມຍາວແທ້? ພາຍໃນອາທິດນີ້ ອາຈານຈະຕັກເຕືອນ ສ່ວນນອກ ຖ້າຫາກອາທິດໜ້າຍັງເຫັນຄືເກົ່າ ອາຈານຈະຕັດຄະແນນ ແລະ ພ້ອມໃຫ້ເບີສຳຫຼວດໃຫ້ຂຽນ ແລ້ວໃຫ້ຂຶ້ນໄປຫ້ອງການ. ເອົາ ຊື້ຄົນລະບັດກໍໄດ້ລະ. ຂອບໃຈຫຼາຍ. ສາມ. ຈາກທີ່ອາຈານໄດ້ຕັກເຕືອນໄປຊົ່ວໂມງແລ້ວນີ້ ຄືວ່ານັກຮຽນຮູ້ເຮົານີ້ຄືບໍ່ຟັງຄວາມແທ້ ຄືວ່າຍັງບໍ່ຕັ້ງໃຈເລີຍ ຍັງປະຕິບັດຕາມທີ່ຄຳສັ່ງທີ່ຂອງອາຈານສັ່ງ. ແລ້ວອາຈານຢາກໃຫ້ຄະນະຫ້ອງຈົດລາຍຊື່ຈຳນວນຄົນທີ່ຜົມຍາວໃຫ້ອາຈານ. ອາຈານຈະໄດ້ອ່ານລາຍຊື່ຈຳນວນທີ່ມີລາຍຊື່ຜົມຍາວ. ຈັດນ້ອຍ ຕອນແລງປະມານ 1 ໂມງ ຢາກໃຫ້ນັກຮຽນພວກທີ່ຜົມຍາວຂຶ້ນໄປຫາອາຈານຢູ່ໃນຫ້ອງການ. ມາເທື່ອລະແຕ່ສອງຄົນລະນີ້ ກໍເຫັນແຕ່ພວກເຮົາສອງຄົນມາ ສອງຄົນເລີຍ ສອງຄົນນະ ຄາດໄດ້ອາຈານ ມາ ໄປວຽກຫຍັງ ພວກເຮົາຮູ້ບໍ່? ບໍ່ຮູ້ເລີຍ. ອາຈານເອີ້ນພວກເຮົາມານີ້ ບໍ່ມີຫຍັງຫຼາຍນະ ອາຈານມີແຕ່ຈະເອົາບົດສຳຫຼວດໃຫ້ ໃຫ້ເພິ່ນຂຽນເນາະ ເພາະວ່າສົມມຸດວ່າແລ້ວນີ້ ເພິ່ນເອົາໃຫ້ຜົມຍາວ ອາຈານຕັກເຕືອນສອງເທື່ອແລ້ວ ເພິ່ນບໍ່ຟັງຂອງອາຈານ ແລ້ວບັດນີ້ອາຈານຈະໃຫ້ບົດສຳຫຼວດໃຫ້ໄປຂຽນເດີ ແລ້ວເທື່ອທີສາມເນາະ ເທື່ອໜ້າແລ້ວກໍຂໍໃຫ້ຕັດຜົມນີ້ເດີ ໃຊ້ລະບຽບຕາມທີ່ໂຮງຮຽນວາງໄວ້ເດີ. ເອົາເມືອໄປບອກໃຫ້ສອງຄົນນັ້ນບໍ່ໄດ້ມານະ ບອກເຂົາເດີ. ມີແຕ່ສ່ຳນີ້ລະ ແຕ່ເລື່ອງວ່າມີແຕ່ສ່ຳນີ້ລະ. ໂອ້ ສ່ຽວ ຖ້າເຮົາໄດ້ໄປສຳຫຼວດທີ່ນີ້ ຄື ຖ້າວ່າພໍ່ແມ່ຂອງເຮົາມີໜ້າຈະສຶກສາແລ້ວ. ຈະເຮັດຫຍັງວະ? ຫຼັງຈາກນັ້ນນັກຮຽນກໍໄດ້ຕັດຜົມສັ້ນ ແລະ ປະຕິບັດຖືກຕາມກົດລະບຽບຂອງໂຮງຮຽນທີ່ເພິ່ນກຳນົດວາງແຜນອອກມາ.